ສະບາຍດີເດີພີ່ນ້ອງ, ຄລິບທີສອງ ຝົນຕົກລົງມາແລ້ວ. ບັນຍາກາດດ້ານນອກ ຜູກແຂນ. ໄປເລີຍ ໄປເລີຍ. ຫາເນາະ ໄປຜູກແລ້ວກະຄ່ອຍອອກໄປນັ່ງທາງນອກຖ້າ ແລ້ວກະໃຫ້ຜູ້ໃໝ່ເຂົ້າມາຜູກເດີພີ່ນ້ອງເດີ. ນາງຜິງຄຳກະຜູກກັບເພິ່ນແດ່ເດີ ລູກສາວ ລູກສາວຜູ້ດຽວເນາະ. ລູກສາວຜູ້ໜ້າ ລູກສາວຫຼ້າຜູ້ຫຼັງ. ຖ້າພໍ່ຜິງເຮົາເທື່ອໜ້າຊິເອົາຜູ້ຊາຍ ເພິ່ນວ່າໃຫ້ມັນໄດ້ຄູ່ ເອົາເຂີຍເອົາໃພ້ເດີ. ອັນຍັບອອກໄປໂລດກະໄດ້ແມ່ ຍັບ ປິ່ນໜ້າໄປທາງພຸ້ນກະໄດ້. ເອົາໄປ ເອົາໄປນຳເດີ ຂັນເຈົ້າ ເອົາໄປໂລດ. ນີ້ໆ ເອົາເງິນໃສ່ນຳດຽວກະໄດ້ ແຕ່ວ່າໄກ່ຖືໄປຕະຫຼອດເດີ ເພາະວ່າຊິໄດ້ເບິ່ງທາງເດ້. ຊິຕຸ້ມຄຸມລູກເຕົ້າບໍ່. ເອົາ ພີ່ນ້ອງເຮົາ ທີ່ວ່າໄດ້ມາຮ່ວມໃນງານຂຶ້ນບ້ານໃໝ່ເນາະ ຕາມຄຳໄປຮ້ອງໄປຫາ ກະຖືວ່າໄດ້ຜູກແຂນໃຫ້ເພິ່ນເດີ ເປັນທີ່ລະນຶກໃນການໃນງານ ເພື່ອໃຫ້ລູກຫຼານເຮົາສຸກຢູ່ຊຸ່ມເຢັນເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ເພິ່ນວ່າເນາະ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຕາມມະໂນຫວັງເດີ ເຈົ້າພາບເຮົາສົນມະໂລກພາຫຍັງເນລະມີມາຕ້ອນ ຂໍໃຫ້ເງິນທອງລົ້ນເກີນຄົນໃນໂລກ ຄວາມທຸກໂສກຈົ່ງເວັ້ນ ເວນໄພຢ່າໄດ້ມີ ບຸນກຸສົນສ່ວນນີ້ຂໍໃຫ້ເປັນສັດແກ້ວສະພານທອງຮອງນັ່ງ ໃຫ້ສຳເລັດຄວາມຫວັງດັ່ງມະໂນນຶກໄວ້ໃຈເຈົ້າປາດຖະໜາ. ສ່ວນຍາດຕິພີ່ນ້ອງຂອງພວກເຮົາທີ່ໄດ້ມາຮ່ວມໃນການງານ ກໍຄືການພິເສດ ກໍຄືທາງຝັ່ງຄົວເຮົາເນາະ ຖືວ່າເພິ່ນວ່າ 10 ປີລ່ຳ 20 ປີລ່ຳ ຈຶ່ງເຫັນອົງມາຢາມນັ່ງ ຄັນວ່າເຖົ້າຂຶ້ນເລົ່າເຫັນເຈົ້າເທື່ອດຽວ ຫົນທາງທ່ຽວຄົດໂຄ້ງ ແຂນຊິໄກລຳບາກ ເພິ່ນວ່າເນາະ. ຍາກປານໃດຂ້ອຍກະດັນມາ ພີ່ເພາະບຸນ ບຸນນີ້ບໍ່ເປັນຕົນເປັນໂຕ ເພິ່ນວ່າ ບໍ່ຄືໝາກແຕງໝາກໂມຊິແບ່ງປັນກັນໄດ້ ຄັນວ່າຂອງຫາໄດ້ຄືຫຼວງຄຳພັນປະເສີດ ບັດມາເກີດເດືອດຮ້ອນຍັງຊິໄດ້ເພິ່ງບຸນເດີພີ່ນ້ອງເຮົາເນາະ. ເຈົ້າ ກະຂໍທັກທາຍສະບາຍດີທາງຝັ່ງຄົວເຮົາ ກະພ້ອມດ້ວຍທາງພີ່ນ້ອງເຮົາທຸກພາກສ່ວນ ທີ່ໄດ້ມາຮ່ວມໃນການໃນງານມື້ນີ້ເນາະ ໄດ້ທຳມາບາສີໃຫ້ແກ່ເຈົ້າພາບເຈົ້າສັດທາເຮົາຂຶ້ນເຮືອນໃໝ່ເນາະ. ຂໍໃຫ້ບຸນກຸສົນສ່ວນນີ້ຈົ່ງຕອບແທນບັນດາທ່ານ ບັນດາຍາດຕິພີ່ນ້ອງຂອງພວກເຮົາທຸກພາກສ່ວນເນາະ. ພາຍຫຼັງທີ່ແລ້ວພິທີແລ້ວ ກະຂໍໃຫ້ບັນດາທ່ານຈົ່ງໄດ້ກັບບ້ານຍັງເຮືອນໃຫ້ຕະຫຼອດປອດໄພ ຮອດຈຸດທີ່ໝາຍປາຍທາງ. ຂໍອ້າງອີງອຳນາດແຫ່ງຄຸນພະສີລັດຕະນະໄຕ ສິ່ງສັກສິດທັງຫຼາຍໃນບ້ານຂອງພວກຂ້າພະເຈົ້ານີ້ ຈົ່ງໄດ້ຄຸ້ມຫຸ້ມປົກປັກຮັກສາຍາດຕິພີ່ນ້ອງເຮົາທີ່ເດີນທາງມາທາງຄອບຄົວທຸກຜູ້ທຸກຄົນເນາະ ທີ່ນ້ອຍໃຫຍ່ ເດີນທາງມາຈຸດທີ່ໝາຍປາຍທາງ ປະສົບຜົນສຳເລັດໃນໜ້າທີ່ການງານ ຄອບຄົວ ໃຫ້ມີແຕ່ຄວາມສຸກຄວາມຈະເລີນເບິດທຸກຜູ້ທຸກຄົນພີ່ນ້ອງເນາະ. ເຈົ້າ. ຝົນຕົກ ຕົກແລ້ວເດີ ປາຄຸມຊຸ່ມເຢັນ. ຂ້ອຍສົງໄສມື້ນີ້ແມ່ກັນຊິໝານກວ່າພໍ່ຖົມຢູ່ເນາະ ປັດໄຈນີ້. ຂອງພໍ່ຄົງນີ້ໄປໂຮມນຳແມ່ບໍ່? ພີ່ນ້ອງ ບັດໄປຖຽງກັນນຳແມ່ບໍ່ໄດ້ເດ້. ມື້ແລງບັດຊິໄປເບິ່ງລຳເລື່ອງເພິ່ນວ່າ. ພໍ່ຄຳອ່ອນວ່າ ໂອ້ຍ ເພິ່ນບໍ່ໄປດອກເນາະ ພະເຢັນ ເພິ່ນວ່າໂຕນີ້. ເພື່ອຊິອອກເຮືອນໄດ້ນີ້ 3 ຊົ່ວໂມງແຕ່ງໂຕພີ່ນ້ອງ ປານພະເອກລູກແຄນແມງສິງໂລດເພິ່ນວ່າ. ເຈົ້າ ເອົາ ກຸ້ມໂຮມເອົາຂວັນລູກຫຼານເຮົາພີ່ນ້ອງເນາະ ທາງເຈົ້າພາບເຈົ້າສັດທາເຮົາ ແມ່ກັນ ພໍ່ຄົງ ແລະກະແມ່ໃຈເຮົາ ໃນນາມເປັນແມ່ເນາະ ກະຂໍໃຫ້ໂຊກໃຫ້ໝານລ່ຳລວຍເນາະ ຖືວ່າໂຊກດີເດ້ເນາະ ຝົນກະຕົກມາປຸກຍຸງຊຸ່ມເຢັນ ປາສະຈາກໂລກໄພນານາປະການເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນ ເງິນໄຫຼກອງທອງໄຫຼເຂົ້າ ເງິນເຈົ້າໃຫ້ອ່າງອໍເດີ ເຈົ້າພາບເຮົາເນາະ ໃຫ້ຢູ່ດີມີແຮງ ອັນນີ້ເນາະ ຖືວ່າພີ່ນ້ອງເຮົາທຸກພາກສ່ວນກະໄດ້ມາຮ່ວມໃນງານເນາະ ຕຳລາບາສີຜູກແຂນ ພີ່ນ້ອງເຮົາຂຶ້ນບ້ານໃໝ່ເນາະ. ຖືວ່າຜ່ານໄປຜ່ານມານີ້ກະແມ່ນທາງເຮືອນແມ່ແຫຼ້ ພົມມະໄຄເນາະ ກະຈັດໜັກຈັດເຕັມຄືກັນພີ່ນ້ອງ. ໂອ້ຍ ໂຕນັ້ນແຮງຄັກຂະໜາດເນາະ ກອງເງິນກອງຄຳແລ່ນມາໂຮມ. ຂ້ອຍຂ້າແລ່ນມາໂຮມ ເພິ່ນວ່າເນາະ. ອັນນີ້ຄືກັນ ຂ້ອຍຂ້າແລ່ນມາໂຮມເດີເນາະ. ຖືວ່າໃຫ້ມີແຕ່ຄົນຊອກຄົນໃຊ້ມາ ເງິນໃຫ້ຫຼັ່ງໄຫຼເຂົ້າມາເດີ ພວກຈຸ່ມສຸກເຢັນນີ້. ບໍ່ແມ່ນຝົນກໍຕົກບໍ່ນີ້ເນາະ. ໂອ້ ຝົນຕົກອີ່ຫຼີນີ້. ອາມອນເດີ ໃຜມາຊ່ວຍແມ່ນເອົາເຂົ້າມາທາງພີ້ເດີ ພີ່ນ້ອງເຮົາ. ນ້ອງພູທອນ ໝອນ ໝອນ ມາຊ່ວຍເຈົ້າພາບມາກອງໄວ້ນີ້ເດີ. ໝອນເດີ ໃຜເອົາມາກໍມາໂຮມໄວ້ນີ້. ມາຊ່ວຍທາງເຈົ້າພາບເຮົາ. ເອົາ ທາງເຈົ້າບ່າວກໍຕູດອອກຈາກເມຍແດ່ ໄປໃກ້ແຕ່ເມຍ. ໂອ້ຍ ພໍ່ຄຸມ. ງານຜູກແຂນ ບັນຍາກາດດ້ານນອກຝົນຕົກ ຍັງບໍ່ທັນໄດ້ຜູກ ຄົນຍັງຫຼາຍຢູ່ ເຮົາຍັງບໍ່ທັນໄດ້ເຂົ້າຜູກ ລໍຄົນ. ຝົນຕົກຢ່າງໜັກ. ນ້ຳມັນໄຫຼເຂົ້າ ແລງກຽມຈັບອຶ່ງ. ກິນແນ່ນອນ. ຢຸດແລ້ວ ຢຸດເຖາະ ຢຸດເລີຍຊະ ມື້ແລງຈັ່ງຕົກອີກ. ປາກຫ້ອງໜຶ່ງຢູ່ໄດ໋. ພີ່ນ້ອງຄົນໄທກຳລັງມາເນາະ ຜູ້ມາກ່ອນກໍມາ ເບິດແລ້ວຜູ້ໄອຕິມຢູ່ພຸ້ນ ມານຳຫຼັງກໍປະມານ 60 ຄົນ. ສຽງຄົນມາເພິ່ນກໍ ມາສອງຄັນລົດຕູ້ເດ້. ໄປແລ້ວ ຝົນຕົກແຮງ ຝົນຕົກກ່ອນ ຫຼືວ່າຕົກກະເທີນ ໄຫຼແຕ່ ຮັລໂຫຼ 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 ເຈົ້າ ເອົາ ຂໍອະນຸຍາດບາດຄຳຈັກໜ່ອຍພີ່ນ້ອງເຮົາ ເພາະວ່າອີງໃສ່ຝົນກະຕົກເນາະ ບ່ອນເຮັດກິນກະຢູ່ບ່ອນໜຶ່ງເນາະ ກະປັດຈຸບັນນີ້ກະກຳລັງກະກຽມເນາະ ລໍຖ້າຈັກໜ່ອຍພີ່ນ້ອງເດີ. ຈັກໜ່ອຍວ່າທາງເຈົ້າພາບຄືມິດອິມຊິມ ເພິ່ນວ່າເນາະ ຖືວ່າທາງດ້ານອາຫານເຮົາກໍແມ່ນຢູ່ທາງພຸ້ນ ກຳລັງກະກຽມສຸມອາຫານການກິນເນາະ ກໍລໍຖ້າພີ່ນ້ອງເຮົາ ເພາະວ່າ ຍັງຕົກມາຢູ່ເດ້ ຝົນເນາະ ມື້ນີ້ຖືວ່າຝົນຫາໃຫຍ່ມາປຸກຍຸງຊຸມເຢັນທາງຄອບຄົວ ຂຶ້ນບ້ານໃໝ່ເນາະ. ກະຖືວ່າມີຫຍັງກະໃນໂຕໃນຕັງເຮົາ ມີບອກມີເບຍກະແກ້ມກັນໄປນຳສາກ່ອນເນາະ. ຝົນຕົກມື້ນີ້ ປຸກຍຸງຊຸມເຢັນ. ເປັນຢູ່ນອນກໍບໍ່ໄດ້ນອນເດ້ ໄປດຽວນີ້ໂລດນະ. ຂອບຄຸນຫຼາຍໆ ພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າເດີ. ຂອບຄຸນທີ່ເຂົ້າມາຮັບຊົມເນາະ ເກັບພາບບັນຍາກາດໄວ້ພຽງສ່ຳນີ້. ຕົກຄືເພິ່ນຊະ.